ສະມາທິ ມາບັນຍາຍໃຫ້ຟັງ ວ່າສະມາທິຄືຫຍັງ? ເປັນຫຍັງຈຶ່ງທຳສະມາທິ? ທຳສະມາທິເພື່ອຫຍັງ? ແລະ ຈະທຳສະມາທິໂດຍວິທີໃດ? ເອົາສ່ຳນີ້ກໍພໍແລ້ວ ມັນຊິກິນເວລາໄປຫຼາຍ. ມາທຳຄວາມເຂົ້າໃຈກັນກ່ອນ. ຊິເຮັດຫຍັງຕ້ອງເຂົ້າໃຈ. ຖ້າບໍ່ເຂົ້າໃຈ ເຮົາກໍມານັ່ງເຫງົານອນ ສວບເມົາເປົ່າລົມ ນັ່ງຄຸຍກັນ. ທຳຄວາມເຂົ້າໃຈ ເຮັດຫຍັງກໍແລ້ວແຕ່ ເຮົາຊິເຮັດຫຍັງກໍໃຫ້ເຂົ້າໃຈສາກ່ອນ. ຖ້າບໍ່ເຂົ້າໃຈແລ້ວ ເຮົາຊິເຮັດຜິດ. ເພາະວ່າຄົນເຮົາຊິເຮັດຕາມຄວາມຄິດ ຄວາມເຫັນເຈົ້າຂອງ. ເຮົາມີຄວາມເຫັນແນວໃດກໍເຮັດໄປຕາມນັ້ນແຫຼະ ຕາມຄວາມເຫັນເຮົາຫັ້ນແຫຼະ. ໂດຍສ່ວນມາກອາດຕະມາວ່າບໍ່ຄ່ອຍເຂົ້າໃຈດອກເລື່ອງຄຳວ່າສະມາທິນີ້ນະ. ຖ້ານັ່ງກໍນັ່ງ ຫຼັບຕາແລ້ວກໍຫຼັບໄປ. ບາງຫາກໍເຫງົານອນ ສວບຊ້າຍສວບຂວາ ຫົວຄິດຫົວຂວ້ຳ ລາງຄົນກໍຄໍຕົກຕູບສູບ ເອົາແຕ່ຊິເປັນໄປລະ ເພາະເຮົາບໍ່ເຂົ້າໃຈ ກໍເລີຍທຳບໍ່ຖືກ. ສະມາທິ ເວົ້າໃຫ້ມັນເຂົ້າໃຈງ່າຍໆ ເວົ້າເປັນພາສາບ້ານເຮົາເລີຍຊະ ຊິໄປຍົກສັບແສງກໍຊິເຂົ້າໃຈຍາກ ຜູ້ທີ່ບໍ່ໄດ້ຮຽນບາລີ. ສະມາທິແປວ່າຄວາມຕັ້ງໃຈໝັ້ນໃນອາລົມອັນດຽວ ຫຼືວ່າຄວາມຕັ້ງໃຈໝັ້ນໃນອາລົມນັ້ນໆ. ນັ້ນເຫັນບໍ່? ບໍ່ໝາຍຄວາມວ່ານັ່ງຢ່າງດຽວເດ້. ແຕ່ເຮົາຊິໄດ້ຍິນກັນຫຼາຍທີ່ສຸດກໍຄືວ່ານັ່ງສະມາທິ. ໄດ້ຍິນກັນວ່າຈັ່ງຊີ້ ກໍເລີຍເວົ້າຕໍ່ກັນມາວ່າ ນັ່ງສະມາທິ. ຈິງໆ ສະມາທິບໍ່ໝາຍຄວາມວ່ານັ່ງແຕ່ຢ່າງດຽວ. ສະມາທິແປວ່າຄວາມຕັ້ງໃຈໝັ້ນໃນອາລົມນັ້ນໆ ໃນອາລົມອັນໜຶ່ງອັນດຽວ. ບໍ່ວ່າເຮົາຊິຢືນ, ຍ່າງ, ນັ່ງ, ນອນ ທຳສະມາທິໄດ້ເບິດ. ຂໍແຕ່ໃຫ້ຈິດເຮົາແນບແໜ້ນໃນອາລົມອັນດຽວ. ກໍເປັນສະມາທິ. ສະມາທິນີ້ມີຫຼາຍລະດັບຂັ້ນ. ຂະນະທີ່ເຮົານັ່ງຢູ່ ບໍ່ວ່າເຮົາຊິເບິ່ງລົມຫາຍໃຈກໍດີ ຫຼືຊິໄປພາວະນາພຸດໂທກໍດີ ອີ່ຫຍັງກໍແລ້ວແຕ່ ຂໍແຕ່ໃຫ້ຈິດຂອງເຮົານັ້ນແນບແໜ້ນຢູ່ໃນອາລົມອັນດຽວຫັ້ນນະ. ຖ້າເຮົາເຮັດພຸດໂທ ຫາຍໃຈເຂົ້າພຸດ ຫາຍໃຈອອກໂທ ກໍໃຫ້ມັນຢູ່ໃນອາລົມອັນດຽວ. ອັນນີ້ກໍເປັນສະມາທິ. ຖ້າເຮົານັ່ງ ຈິດມັນບໍ່ເຜີໄປໃສນະ. ຊິເບິ່ງລົມຫາຍໃຈກໍເບິ່ງ ມັນເຂົ້າມັນອອກ ຈິດສະຫງົບໄປຊົ່ວຂະນະໃນອາລົມອັນດຽວ ປະມານ 5 ນາທີ 2 ນາທີ 3 ນາທີ. ອັນນີ້ກໍເປັນສະມາທິ ແຕ່ວ່າເປັນຂະນິກະສະມາທິ. ສະມາທິຊົ່ວຂະນະ ແລ້ວກໍຫຼຸດໄປ ຫຼຸດໄປກໍມີເລື່ອງຟຸ້ງຊ່ານປຸງແຕ່ງ ຄິດນຶກອີ່ຫຍັງກໍແລ້ວແຕ່. ອັນນີ້ເປັນຂະນິກະສະມາທິ ສະມາທິຊົ່ວຂະນະ. ບາງຄັ້ງເຮົານັ່ງໄປ ເບິ່ງລົມຫາຍໃຈໄປ ຈິດມັນກໍສະຫງົບ ບໍ່ໄດ້ຄິດໄປທາງໃດ ແນບແໜ້ນຢູ່ໃນລົມຫາຍໃຈໄປໄລຍະໜຶ່ງ ປະມານ 10 ນາທີ ຫຼືວ່າ 5 ນາທີ 10 ນາທີ 15 ນາທີ ແລ້ວກໍຫຼຸດໄປ. ອັນນີ້ເພິ່ນເອີ້ນວ່າ ອຸປະຈາລະສະມາທິ. ສະມາທິເປັນກາງໆ ບໍ່ຫຼາຍແລະກໍບໍ່ໜ້ອຍ ແຕ່ກໍເປັນໄປໄດ້. ສຳລັບທີ່ອັນນັ່ງງວກຫັ້ນງວກນີ້ຢູ່ໃນຈ້າງກໍບໍ່ເປັນ ຄືເນນນ້ອຍນີ້ ດຽວພຸ້ນດຽວພີ້ ເກົາຫັ້ນເກົານີ້ນີ້ ບໍ່ເປັນເລີຍລະ ບໍ່ເປັນເລີຍ. ສະມາທິປະເພດນີ້ ມັນຕ້ອງເພັ່ງຢູ່ໃນລົມຫາຍໃຈ ບໍ່ສົນເລື່ອງໃດ. ອີກປະເພດໜຶ່ງ ຂະນະທີ່ເຮົານັ່ງເບິ່ງລົມຫາຍໃຈກໍດີ ຫຼືຊິກຳນົດວ່າພຸດໂທ ພຸດໂທກໍດີ ຈິດຂອງເຮົາມັນແນບແໜ້ນໃນອາລົມອັນດຽວ ບໍ່ວ່າເຮົາຊິໄດ້ຍິນສຽງ ຟັງສຽງຢ່າງດຽວກໍໄດ້ ແລ້ວກໍກຳນົດເອົາສຽງເປັນອາລົມ ວ່າສຽງໜໍ ສຽງໜໍນີ້ ຮູ້ສຶກຈັ່ງຊີ້ນີ້ ໃຫ້ມັນດິງເຂົ້າໃນອາລົມອັນດຽວຫັ້ນນະ ຈົນຈິດມັນໄປອັນດຽວ ລະຫວ່າງຜູ້ເພັ່ງກັບສິ່ງທີ່ຖືກເພັ່ງເປັນອັນດຽວກັນ ເປັນແຫຼມ ແລ້ວເພິ່ນເອີ້ນວ່າເອກະຄະຕານະ ຈົນດັບພັບລົງໄປ ຊິບໍ່ໄດ້ຍິນສຽງທາງນອກ ສຽງທາງນອກນີ້ ໃນໂລກອັນນີ້ບໍ່ໄດ້ຍິນເລີຍ ແຕ່ເຮົາຊິຮູ້ສຶກຢູ່ທາງໃນ. ອັນນີ້ເພິ່ນເອີ້ນວ່າອັບປະນາສະມາທິ. ແຕ່ສະມາທິປະເພດນີ້ຍາກແລ້ວຊິເປັນ. ຖ້າຜູ້ໃດເປັນຈັ່ງຊີ້ນະ ຄົນພະຍົດນີ້ກໍເຊົາພະຍົດ ແລະຊິເຂົ້າໃຈທັນທີເລີຍຄຳວ່າສະມາທິນະ ຊັດເຈນເລີຍວ່ານີ້ຄືສະມາທິ. ແຕ່ມັນບໍ່ເປັນງ່າຍໆດອກ. ຫັ້ນ ເອີ້ນວ່າອັບປະນາສະມາທິ. ຕໍ່ໄປສູງຂຶ້ນໄປກໍກາຍເປັນພຸ້ນແຫຼະ ປະຖົມມະຊານ ທຸຕິຍະຊານ ຕະຕິຍະຊານເຂົ້າໄປ ກໍບໍ່ຂໍເວົ້າເຖິງ. ນີ້ແຫຼະຄືສະມາທິ ບໍ່ໝາຍຄວາມວ່ານັ່ງ ຍ່າງກໍເປັນໄດ້. ສະໄໝກ່ອນອາດຕະມາເຄີຍໄປສອນ ສະໄໝບວດໄດ້ພັນສາ 2 ພັນສາ ຍາດໂຍມບວດເຂົ້າຫົວຂາວທັງຊົນ ທັງເມືອງສອງຄອນ ເລາະທາງຊົນເຊບັ້ງຫຽງລົງໄປ ປາກົດວ່າຕິດສະມາທິກັນຫຼາຍ ໂດຍສະເພາະກໍຄືກຸ່ມຜູ້ຍິງແມ່ອອກນ້ອຍ ອາຍຸ 13 14 15 ປີເທົ່ານີ້ ເນນນ້ອຍບໍ່ມີເລີຍ ພໍ່ອອກບໍ່ມີຈ້ອຍ ໂດຍສ່ວນມາກເປັນແມ່ອອກ ຕິດກັນເປັນ 10 ພຸ້ນເດ້. ບາງຄົນກໍຂະນະທີ່ຍ່າງຢູ່ກໍເປັນເວີຍ ຢືນຢູ່ໄປບໍ່ໄດ້ເລີຍເວີຍ ຢືນ ເປັນກັນຫຼາຍ ຈິດສະຫງົບໄວ ຜູ້ຍິງຈິດລະອຽດອ່ອນ.